າພະເຈົ້າຂໍມີບາງຄຳເຫັນປະກອບໃສ່ບາງເນື້ອໃນ ໃນຮ່າງລັດຖະທຳມະນູນສະບັບນີ້, ໂດຍສະເພາະແມ່ນຢູ່ໃນໝວດທີ 8 ມາດຕາ 78 ຂໍ້ທີ 7 ທີ 8 ແລະ ຂໍ້ທີ 9 ທີ່ໄດ້ກຳນົດເອົາປະທານຄະນະກຳມະການປົກຄອງນະຄອນຫຼວງ ກ່ອນປະທານຄະນະກຳມະການປົກຄອງແຂວງ. ໃນຈຸດນີ້, ຈຸດທີ່ຂ້າພະເຈົ້າຢາກມີຄຳເຫັນນີ້ເນາະ, ຕໍ່ກັບເນື້ອໃນຂອງລັດຖະທຳມະນູນສະບັບນີ້ ກຳລັງປັບປຸງນີ້ເນາະ, ຂໍໃຫ້ເປັນລວງດຽວກັນກັບບັນດາກົດໝາຍທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ປະກາດໃຊ້ໄປແລ້ວໃນ 160 ກວ່າສະບັບເນາະ. ໝາຍຄວາມວ່າ ຢູ່ໃນລັດຖະທຳມະນູນສະບັບນີ້ ກໍຂໍໃຫ້ກຳນົດໄປລວງດຽວກັນ ຄືໄດ້ກຳນົດເອົາແຂວງກ່ອນນະຄອນຫຼວງ. ສະນັ້ນ ເນື້ອໃນລັດຖະທຳມະນູນສະບັບນີ້ກໍຂໍໃຫ້ກຳນົດເອົາປະທານຄະນະກຳມະການປົກຄອງແຂວງ ແລ້ວຈຶ່ງຕາມໄປດ້ວຍປະທານຄະນະກຳມະການປົກຄອງນະຄອນຫຼວງ. ຍ້ອນຫຍັງ? ຍ້ອນວ່າຖ້າກຳນົດເອົາປະທານຄະນະກຳມະການປົກຄອງຫຼວງກ່ອນ ແມ່ນເຮົາຈະໄດ້ມີການປັບປຸງເບິດທຸກກົດໝາຍທີ່ໄດ້ປະກາດໃຊ້ກ່ອນນັ້ນເນາະ. ສະນັ້ນ ຂ້າພະເຈົ້າຂໍໃຫ້ທາງຄະນະກຳມະການນີ້ໄດ້ເບິ່ງຄືນເນາະ ຄືບັນດາກົດໝາຍທ້ອງຖິ່ນ ຫຼືວ່າກົດໝາຍອື່ນໆ ເພິ່ນກໍໄດ້ກຳນົດວ່າເຈົ້າແຂວງ ເຈົ້າຄອງນະຄອນຫຼວງເນາະ. ອັນນີ້ ສະນັ້ນແຫຼະ ໃນຈຸດນີ້ ຂ້າພະເຈົ້າຂໍໃຫ້ທາງຄະນະກຳມະການໄດ້ເບິ່ງຕື່ມເນາະ ເພາະວ່າຖ້າວ່າເຮົາກຳນົດເອົາເຈົ້າປະທານນະຄອນຫຼວງຂຶ້ນກ່ອນນີ້ ມັນຈະກຳນົດເບິດທຸກກົດໝາຍທີ່ເຮົາໄດ້ປະກາດໃຊ້ ຢູ່ໃນ 160 ກວ່າສະບັບທີ່ເຮົາປະກາດໃຊ້ແລ້ວເນາະ. ສະນັ້ນ ໃນເນື້ອໃນຂອງລັດຖະທຳມະນູນສະບັບນີ້ ຂ້າພະເຈົ້າກໍຢາກໃຫ້ມັນໄປເປັນລວງດຽວກັນເນາະ.